ນີ້ ໃຜວ່າສຸກສະບາຍ ເບິ່ງດູ. ບັນຍາກາດທົ່ງໄຮ່ໃນຍາມມື້ເຊົ້າເນາະ. ເມື່ອຍ ເມື່ອຍ ບໍ່ປານໃດ ຊິວໆ ຊົງກໍຊິອອກ ເຫັນບໍ່ນີ້. ປາໂຕນີ້ແມ່ນຝັ່ງໄທນະກິນໄດ້ຫຼືບໍ່ທຸກຄົນ ແຕ່ຝັ່ງລາວກິນໄດ້ເດີທຸກຄົນເນາະ. ນີ້ເບິ່ງມັນຈະເປົ່າກະໂຕມັນນີ້ ເຫັນບໍ່? ເຮັດຄືໝາກບານເນາະ ຄືໝາກບານ ຄືໝາກປຸ້ມເນາະ ເຫັນນີ້. ຢູ່ຝັ່ງລາວກິນໄດ້ເນາະ ແຕ່ບໍ່ຮູ້ວ່າຝັ່ງໄທກິນໄດ້ຫຼືບໍ່ປານີ້ເນາະ. ຢູ່ລາວເຂົາເຈົ້າມັກກິນເນາະ ແຊບເດ້ປານີ້. ລະເອັກກໍຍັງມັກເນາະ. ຮຽບຮ້ອຍ. ນີ້ ໂອ້ ສຸດຍອດ ສຸດຍອດ ພໍໄດ້ຕຳແຈ່ວ ພໍໄດ້ຕຳແຈ່ວມື້ນີ້. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ ບໍ່ວ່າຈະຢູ່ໝ່ອງໃດໃຈໃດທຸກຄົນເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລະເອັກຄືເກົ່າທຸກຄົນເນາະ. ມື້ນີ້ນະ ບ່າວລະເອັກນະ ພາພີ່ນ້ອງທຸກຄົນອອກມາໄຮ່ມາສວນຄືເກົ່າເນາະ ວິຖີຊົນນະບົດລາວ ທຳມາຫາຢູ່ຫາກິນທຸກຄົນເນາະ ກະອອກມາໄຮ່ ອອກມາເສຍຫຍ້າຄືເກົ່າທຸກຄົນ. ຍັງໜ້ອຍດຽວເນາະ ຍັງບໍ່ທັນໄດ້ຫຼາຍເນາະ ເຮົາກະເສຍໄປຕັ້ງແຕ່ມື້ນັ້ນກະຫຼາຍເຕີບຢູ່ທຸກຄົນເນາະ. ນີ້ເຫັນບໍ່ ນີ້ເປັນໄຮ່ຂອງເຮົາເນາະ. ນີ້ ປາດ ພີ່ນ້ອງເອີຍເນາະ ນີ້ໄຮ່ກະບໍ່ກວ້າງທຸກຄົນເອີຍ ໄຮ່ເລັກໆນ້ອຍໆນີ້ແຫຼະເນາະ ເນື້ອທີ່ບໍ່ກວ້າງບໍ່ຫຼາຍເນາະ ກະເຮັດໄປເລື້ອຍໆທຸກຄົນ ມີສ່ຳໃດກະເຮັດສ່ຳນັ້ນເນາະ. ນີ້ ສະບາຍດີ. ສະບາຍດີທຸກຄົນ. ແນະນຳຊື່ແດ່ ສາວຫຍັງນໍນີ້? ສາວຕີ ຄົນສວຍຄົນເດີມເນາະທຸກຄົນ. ໂອ້ ເນາະ ສາວຕີຄົນສວຍຄົນເດີມ ອອກມາໄຮ່ມາສວນຄືເກົ່າທຸກຄົນເອີຍ ອອກມາເສຍຫຍ້າເຂົ້າເນາະ. ນີ້ພີ່ນ້ອງ ວິຖີຊີວິດຊາວລາວ ທຳມາຫາກິນ ຫາຢູ່ໃຊ້ຊີວິດເນາະ. ເຫັນບໍ່ພີ່ນ້ອງ? ນີ້ແຫຼະວິຖີຊີວິດຊາວບ້ານນອກບ້ານນາເນາະ ແລ້ວກະມີຫຼາຍຄົນເຂົ້າມາຖາມວ່າ ໃຊ້ຊີວິດຢູ່ບ້ານນອກບ້ານນາ ມີຄວາມສຸກດີ ແລ້ວກະສຸກສະບາຍເນາະ. ສຸກສະບາຍກະຄືເຮົາຕ້ອງໃຊ້ເຫື່ອໃຊ້ແຮງ ຈັ່ງຊິມີຢູ່ມີກິນເນາະທຸກຄົນ. ຢູ່ໃນນີ້ນະ ຕ້ອງໃຊ້ເຫື່ອໃຊ້ແຮງຢ່າງດຽວເນາະ. ນີ້ ໃຜວ່າສຸກສະບາຍ ເບິ່ງດູ. ບັນຍາກາດທົ່ງໄຮ່ໃນຍາມມື້ເຊົ້າເນາະ. ມາເດີພໍ່ແມ່ພີ່ນ້ອງ ຜູ້ໃດວ່າງກະມາເສຍຊ່ອຍບ່າວລະເອັກກັບສາວຕີແດ່ເນາະ ມາເສຍຫຍ້າຊ່ອຍແດ່ເດີພີ່ນ້ອງ. ນີ້ ຫຍ້າກໍອອກຫຼາຍໆ. ເຂົ້າກະບໍ່ຄ່ອຍໄດ້ງາມປານໃດທຸກຄົນເອີຍ ຕາມທີ່ເຫັນນີ້ແຫຼະເນາະ. ງາມແດ່ ໝ່ອງທີ່ມັນງາມກະງາມ ໝ່ອງບໍ່ງາມກະບໍ່ງາມ. ເພາະວ່າປາທີ່ເຮົາຖາງກະບໍ່ແມ່ນປາດົງໃຫຍ່ເນາະ ມັນເປັນປາເລົາທຳມະດາທຸກຄົນ. ເຮົາເຄີຍຖາງມາແລ້ວ 3-4 ປີຢູ່ໃນນີ້ເນາະ ແລ້ວກະເຮົາຈົ່ງປາໄວ້ປະມານ 4-5 ປີແລ້ວ ຕອນນີ້ກະເລີຍກັບມາຖາງໃໝ່ເນາະ. ເອົາ ຕອນນີ້ນະ ເສຍຫຍ້າໄປປະມານ 2-3 ນາທີເນາະ ສາວຕີບອກວ່າເຫັນຜີຮ້າຍເນາະ. ຢູ່ໃນໃບຫຍ້ານີ້ເນາະ ມັນຊ່ອນຢູ່ໃນຫຍ້ານີ້ ຜີຮ້າຍ. ດຽວເບິ່ງກ່ອນທຸກຄົນ ວ່າມັນໄປທາງໃດແຫຼະ. ໂອ້ ໂຕ ຜີຮ້າຍຂີ້ເຂັບທຸກຄົນ. ດີແຕ່ມັນບໍ່ງັບສາວຕີເນາະ. ເອົ້າ ມັນໄປທາງໃດລະ? ເຕືອດກະ ເອົ້າ ຈັກໄປທາງໃດແລ້ວບັດນີ້. ເອົາ ຈັ່ງໃດກໍປະກ່ອນໝ່ອງນີ້ຊະ ຈັກໜ້ອຍມັນຊິງັບມືນີ້ລຽບຮ້ອຍເລີຍແຫຼະ ງັບມືງັບຕີນນີ້ ໝົດມືນີ້ ຮ້ອງອາກໆຢູ່ໃນເຮືອນໂລດແຫຼະ. ທຸກຄົນ ບໍລິເວນນີ້ນະ ເຮົາໄດ້ໃສ່ຢາຂ້າຫຍ້າໄປເຄິ່ງໜຶ່ງເນາະ ຂອງໄຮ່ນີ້ເນາະ. ແລ້ວກະຂຶ້ນໄປເທິງພຸ້ນ ເຮົາແມ່ນບໍ່ໄດ້ໃສ່ຢາຂ້າຫຍ້າເດີທຸກຄົນ ເຮົາຈະໃສ່ແຕ່ບໍລິເວນລຸ່ມນີ້ເນາະ ນີ້ເນາະ. ວ່າຊິໃສ່ຫຼາຍກະບໍ່ຄ່ອຍມີເງິນຊື້ເນາະທຸກຄົນເນາະ ກໍເລີຍໃສ່ໄປເຄິ່ງໜຶ່ງເນາະ ແລ້ວກະເຮົາຊິແບກນ້ຳໄປສີດອີກກະພໍແຮງທຸກຄົນ. ເຫັນບໍ່ ທີ່ມັນແປ້ນໆທາງນີ້ນະ ຫຍ້າບໍ່ຄ່ອຍມີຫຼາຍກະເພາະເຮົາໃສ່ຢາຂ້າຫຍ້າເດີ ແຕ່ວ່າມັນກໍບໍ່ຕາຍເບິດເດ້ທຸກຄົນເນາະ. ມັນກໍຍັງຄືເກົ່າ ພໍຝົນຕົກແລ້ວມັນກໍຂຽວຄືເກົ່າທຸກຄົນເດ້ ໃສ່ຢາຂ້າຫຍ້າກໍໄດ້ ເພາະວ່າມັນບໍ່ແມ່ນຢາທີ່ແຫ້ງເນາະ ແລ້ວກໍຢາຂອງແທ້ເນາະທຸກຄົນ ມັນເປັນຢາປອມເນາະ ຂອງຫວຽດນາມເອົາມາຂາຍຢູ່ໃນລາວທຸກຄົນ. ໂອເຄທຸກຄົນເນາະ ຕອນນີ້ເຮົາກະໄດ້ເສຍຫຍ້າທາງພີ້ນະ ໝົດໄປເຄິ່ງໜຶ່ງແລ້ວເນາະ ຫຍ້າຂາວຂອງເຮົາເນາະ ກະຫຍ້າກະຫົກຫຼາຍເຕີບທຸກຄົນເອີຍເນາະ. ມີຫຍ້າທີ່ແບບມີນ້ຳນະ ຫຍ້າຫຍັງເຂົາເອີ້ນ ຫຍ້າອາເມລິກາບໍ ຫຼືວ່າຫຍ້າຫຍັງເນາະທຸກຄົນ. ໂອ້ ເມື່ອຍຫຼາຍເຕີບເນາະ ບັນຍາກາດກະເລີ່ມອອກມາຮ້ອນໆທຸກຄົນ. ຕອນນີ້ກະເວລາ 9 ໂມງ 10 ໂມງແລ້ວເນາະທຸກຄົນ ອອກມາແຕ່ເຮືອນກະ 6 ໂມງເຊົ້າເນາະ ຕອນນີ້ກະເວລາ 9 ໂມງ 10 ໂມງເນາະ ຊິເຂົ້າ 11 ແລ້ວເນາະ ແລ້ວກະຍັງບໍ່ທັນໄດ້ກິນເຂົ້າເຊົ້າທຸກຄົນ. ດຽວຊິພາພີ່ນ້ອງທຸກຄົນນະ ໄປຫາຫວ່ານແຫອີກເນາະ ແຖວນ້ຳເຊ ເພາະວ່າມື້ນີ້ນະບໍ່ມີຫຍັງກິນເລີຍທຸກຄົນເນາະ ວ່າຊິພາໄປຫາຫວ່ານແຫ ຂວາງແຫແຖວເຊກ່ອນເນາະ ຖ້າໄດ້ມາຈັ່ງກະເຮັດກິນ ແຕ່ງຢູ່ຄົວກິນລະສູ່ພີ່ນ້ອງກິນເຂົ້າກິນນ້ຳນຳກັນເນາະ. ໄປທຸກຄົນ ມື້ນີ້ເຮົາກະຊິໄດ້ກັບເຮືອນກັບຊານເນາະ ຊິໄປຫາຢູ່ຫາກິນຕໍ່ບັດນີ້ນະເນາະ. ໃຊ້ຊີວິດບ້ານນອກບ້ານນາກະຊິປະມານນີ້ແຫຼະທຸກຄົນເອີຍ. ສາວຕີແມ່ນອອກໄປກ່ອນແລ້ວ ແລ້ວກະແບກຟືນໄປນຳທຸກຄົນເນາະ ແບກຟືນດັງໄຟ ໜຶ້ງເຂົ້າໜຶ້ງນ້ຳເນາະ. ອັນນີ້ແມ່ນສວນມັນຕົ້ນຂອງເຂົາເຈົ້າເນາະ ຂອງຄົນໄທບ້ານເນາະ ບໍ່ແມ່ນຂອງບ່າວໄທບ້ານນອກ ຫຼືວ່າບ່າວຫຼ້າເອັກເດີ ອັນນີ້ມັນບໍ່ແມ່ນເນາະ. ດິນຂອງເຂົາເຈົ້າຢູ່ນີ້ນີ້ກວ້າງຂະໜາດເລີຍເນາະ ພຸ້ນ ສວນກ້ວຍນັ້ນກໍແມ່ນທຸກຄົນ. ແມ່ນບໍ່? ສຸດຍອດຫຼາຍ ຊ່ວຍສາວຕີເນາະ. ສາວຕີວ່າເມື່ອຍແຮງວ່າ ຍັງບໍ່ທັນກິນເຂົ້າເຊົ້າ ລາວວ່າເບິດແຮງແລ້ວ. ເອົ້າ ຈັກໜ້ອຍກະ FC ກະຊິມາວ່າ ບໍ່ຊ່ອຍສາວຕີເລີຍເນາະ. ເອົ້າ ຊ່ອຍເລີຍເດ້ນີ້ ຊ່ອຍຕະຫຼອດຢູ່ເນາະ ບໍ່ແມ່ນວ່າຊ່ອຍເທື່ອດຽວ. ເມື່ອຍ ເມື່ອຍ ບໍ່ປານໃດ ຊິວໆ ຊົງກໍຊິອອກ ເຫັນບໍ່ນີ້? ເອົາ ທຸກຄົນ ພາລະກິດຂອງເຮົາຕອນນີ້ກໍຍັງບໍ່ຈົບສິ້ນເນາະ ມາແຕ່ໄຮ່ແຕ່ນາ ແລ້ວກະຊິພາໄປຫາຢູ່ຫາກິນອີກເນາະ. ນີ້ແຫຼະວິຖີຊີວິດຂອງບ່າວລາເອັກ ແຕ່ລະມື້ແຕ່ລະເວັນເນາະທຸກຄົນ. ແລ້ວກະມາກັບສາວສວຍເນາະ ສາວງາມ ສາວໜ້າຮັກເນາະ ງົວຕາຍໄປສາມສີ່ໂຕເນາະທຸກຄົນ. ໂອ້ ທຸກຄົນເອີຍ ໄປໆໆ ທຸກຄົນ ຊິໝານຫຼືບໍ່ມື້ນີ້ ດຽວໄປລຸ້ນນຳກັນເນາະ. Let's go. ສຽງມັນຕາຍແລ້ວ. ທຸກຄົນ ຕອນນີ້ກໍມາຮອດຢູ່ທີ່ແມ່ນ້ຳລຳເຊເນາະ ນ້ຳເຊໂປນແຫຼະ. ເບິ່ງ ໂອ້ໂຕ ນ້ຳຖ້ວມແຖວນີ້ເນາະ. ປາດ ພຸ້ຍ ນ້ຳຮອດເທິງພຸ້ນທຸກຄົນ. ມາທຸກຄົນ ດຽວໄປລຸ້ນນຳກັນວ່າຊິໄດ້ປາຊິໄດ້ປູຢູ່ບໍ່ມື້ນີ້ເນາະ. ດຽວໄປເບິ່ງນຳກັນເນາະ. ນີ້ ໂອ້ ຕອນນັ້ນແມ່ນເຂົາເຈົ້າດູດສາຍຢູ່ໃນນີ້ເນາະ. ນີ້ ແລ້ວກໍນ້ຳພັດໄປເບິດຕອນນີ້. ໂຕ ທຸກຄົນເອີຍ ພຸ້ນ ແປ້ນໝົດເລີຍເນາະ. ກໍ ກໍໄມ້ໄຜ່ ກໍໄມ້ໄລ່ ກໍໄມ້ບົງ ເບິດ ນ້ຳພັດໄປເບິດທຸກຄົນ. ຂີ້ຕົມໂຄດຫຼາຍເລີຍເນາະ ປາດໂທ້ ນີ້ ໂອ້ໂທ້ ຫວ່ານແຫນີ້ໂຄດຄັກເລີຍທຸກຄົນ ແຕ່ບໍ່ຮູ້ວ່າຊິໄດ້ປາຫຼືບໍ່ເນາະ ແຕ່ວ່າເຊນີ້ແມ່ນບໍ່ຄ່ອຍໄດ້ປາຫຼາຍປານໃດທຸກຄົນເນາະ ໄດ້ໜ້ອຍເນາະ ປານະບໍ່ຄ່ອຍໄດ້ຫຼາຍ ປາໃຫຍ່ແມ່ນບໍ່ຄ່ອຍໄດ້ເຫັນເນາະ ເຂົາເຈົ້າໄດ້ເນາະ. ສ່ວນຫຼາຍກະຊິມີແຕ່ປາຈາດ ແລ້ວກະປານ້ຳເນາະ ປານ້ອຍໆສ່ຳນີ້ເນາະທຸກຄົນ. ແຕ່ວັນນີ້ແມ່ນນ້ຳຂຶ້ນໃໝ່ແລ້ວກະລົງ ດຽວເຮົາຊິຫວ່ານເບິ່ງວ່າຊິໄດ້ຫຼືບໍ່ເນາະ. ຂຶ້ນມາ ຫວ່ານຂຶ້ນເລີຍ. ໂອ້ ຄືຂະໜາດເນາະ ເພິ່ນຊິຫວ່ານແຫສູ່ພີ່ນ້ອງເນາະ ເຮັດເບິ່ງດູ. ແມ່ນຊິຍາກເລີຍນະ. ເອີ ດີແລ້ວ ຄັນເກັ່ງກະ ຂ້ອຍກະຊິໄດ້ນັ່ງເບິ່ງເນາະ ຖ້າກິນນະ. ວ່າງເປົ່າ ໄດ້ແຕ່ຫຳ. ໃສ່ປານ້ຳນະ ເບິ່ງດູ. ນີ້ທຸກຄົນ FC ເອີ້ນປາຫຍັງນີ້ເນາະ ແຕ່ຝັ່ງລາວເຂົາເຈົ້າເອີ້ນວ່າປາລິນໝາເນາະນີ້ເນາະ ແຕ່ຝັ່ງໄທເຂົາເຈົ້າເອີ້ນຈັ່ງໃດທຸກຄົນ ຄອມເມັນມາເດີ. ນີ້ໆ ມາອີກແລ້ວເນາະ. ບ້ານຂອງບ່າວລາເອັກເອີ້ນວ່າປານ້ຳເນາະ ແຕ່ບໍ່ຮູ້ວ່າບ້ານພີ່ນ້ອງທຸກຄົນທີ່ເບິ່ງຢູ່ຕອນນີ້ເອີ້ນປາອີ່ຫຍັງເນາະ ເພາະວ່າມັນມີກາງຢູ່ທາງຫຼັງ. ຮຽບຮ້ອຍ. ໄປເຊີຍ ໄປເຊີຍ ນີ້ ໂອ້ໂຫ ທຸກຄົນ ປາຈາດ ປາຈາດ ໄດ້ເຊີຍ ຮຽບຮ້ອຍແລ້ວ ນີ້ ໂອ້ ສຸດຍອດ ສຸດຍອດ ພໍໄດ້ຕຳແຈ່ວ ພໍໄດ້ຕຳແຈ່ວມື້ນີ້. ເຂົ້າໃສ່ ແຊບ ບໍ່ໄດ້ຕຳແຈ່ວເນາະ. ໂອ້ ນີ້ ໂອ້ ສຸດຍອດຫຼາຍ ສຸດຍອດຫຼາຍ ທຸກຄົນ ມີແຕ່ປານີ້ແຫຼະ ປາທີ່ແຊບເນາະທຸກຄົນເນາະ ປານີ້ນະ ສຸດຍອດເລີຍເນາະ ບ່າວລາເອັກໂຄດມັກເລີຍປານີ້ເນາະ ປາລິນໝານີ້ເນາະ ແບບປັ້ນເຂົ້ານະ ຄຳລະໂຕ ຄຳລະໂຕເລີຍນະ ໂຕລະຄຳ ຄຳລະໂຕເລີຍທຸກຄົນ ນີ້. ນີ້ ເຫັນບໍ່? ນີ້ ປາດມັນດິນ ປາດໂຕ ໂອ້ ບາດດຽວນີ້ປະມານ ສີ່ຫ້າໂຕ ກວ່ານະ ຫົກໂຕ ແມ່ນບໍ່? ແມ່ນ ນີ້ ເບິ່ງດູ ເບິ່ງໃກ້ໆ ປາທີ່ແຊບ ປາທີ່ເດັດທຸກຄົນເອີຍ ເບິ່ງໃກ້ໆດູ. ຫຶ? ເອົາເບິ່ງໃກ້ໆບໍ່? ອ່ະ. ລະວັງມັນເຂົ້າປາກເດີ ເວລາຈັບນີ້ ປານີ້ມັນມັກດິນໃສ່ປາກຄົນເດ້. ຊັດບໍ່ທຸກຄົນ? ຊັດ ໃຜກໍຢາກເບິ່ງຊັດກວ່ານີ້ ຕ້ອງມາທີ່ນ້ຳທະເລເນາະ. ແຕ່ບໍ່ຮູ້ວ່າຖືກຫຼືບໍ່ນະ. ຖືກໄໝ? ໂອ້ ຖືກຢູ່ໂຕໜຶ່ງເນາະ. ໂອ້ ສອງໂຕ ຄືເກົ່າ ຄືເກົ່າພີ່ນ້ອງ. ໂອ້ ຫຼາຍໂຕຢູ່ ຫຼາຍໂຕຢູ່. ຄິດວ່າຊິບໍ່ຖືກເດ້ທຸກຄົນ. ນີ້ເນາະ ນີ້ ປາດໂທ້ ພີ່ນ້ອງເອີຍ. ໂອ້ ຄິດຊິບໍ່ຖືກເນາະ ເພາະວ່າມັນເປັນຄືໃບໄມ້ກະໂຕມັນເນາະ ຄິດວ່າໃບໄມ້ເນາະ ບໍ່ແມ່ນທຸກຄົນ ມັນເປັນປາເນາະນີ້ ມັນບໍ່ເປັນສີຂາວເນາະ ຄິດວ່າບໍ່ຖືກນີ້. ໂອ້ ໂອເຄຢູ່ ນີ້ ມາ ນີ້ ເປັນຫຍັງກິນນີ້ບໍ່? ເຈົ້າລົ້ມຫຼືວ່າເຈົ້າເມື່ອຍ? ປາດ ເບິ່ງນ້ຳ ນ້ຳເຊ. ນີ້ທຸກຄົນ ຖືກດີຂະໜາດເລີຍເນາະ. ໂອ້ ໂຕ ນີ້ ບໍ່ເຫັນ ທຸກຄົນເນາະ. ປາໂຕນີ້ແມ່ນຝັ່ງໄທນະກິນໄດ້ຫຼືບໍ່ທຸກຄົນ ແຕ່ຝັ່ງລາວກິນໄດ້ເດີທຸກຄົນເນາະ. ນີ້ເບິ່ງມັນຈະເປົ່າກະໂຕມັນນີ້ ເຫັນບໍ່? ເຮັດຄືໝາກບານເນາະ. ຄືໝາກບານ ຄືໝາກປຸ້ມເນາະ ເຫັນນີ້ ຢູ່ຝັ່ງລາວກິນໄດ້ເນາະ ແຕ່ບໍ່ຮູ້ວ່າຝັ່ງໄທກິນໄດ້ຫຼືບໍ່ປານີ້ເນາະ. ຢູ່ລາວເຂົາເຈົ້າມັກກິນເນາະ ແຊບເດ້ປານີ້ ລາເອັກກໍຍັງມັກເນາະ. ຂ້ອຍບໍ່ມັກ. ແມ່ມັນໄປໃສ ເຫັນແຕ່ລູກບັດນີ້. ເອົ້າ ນີ້ປາສະກາງທຸກຄົນ ຂຸ່ນມັນຢາກອອກກັນ. ພີ່ນ້ອງ ຕອນນີ້ກະກັບມາຮອດເຮືອນຮອດຊານແລ້ວເນາະ. ດຽວມາເບິ່ງຜົນງານເນາະ. ໃສ່ ເປີດໃຫ້ເບິ່ງດູ. ດຽວເບິ່ງກ່ອນທຸກຄົນ ວ່າເພິ່ນແຕ່ງກິນຈັ່ງໃດແດ່ເນາະ. ນີ້ ຜົນງານຍັງບໍ່ທັນໄດ້ສຸກເດ້ທຸກຄົນເດ້ເນາະ. ຊິມີປາຈາດ ແລ້ວກະບັກເຂືອ ແລ້ວກະປາລິນມາເນາະ. ຝັ່ງໄທເອີ້ນປາຫຍັງບໍ່ຮູ້ເດ້ທຸກຄົນເນາະ. ສຳລັບໃຜຮູ້ກະຄອມເມັນມາບອກກັນແດ່ເນາະ ວ່າປາຝັ່ງໄທເອີ້ນຈັ່ງໃດທຸກຄົນ. ລໍປະມານ 2 ມື້ເນາະ ຈັ່ງຊິໄດ້ກິນເນາະ. ຫືມ ເດືອນໜຶ່ງພຸ້ນແຫຼະ. ຍັງບໍ່ທັນໄດ້ກິນເຂົ້າ ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍທຸກຄົນເອີຍເນາະ. ມາແຕ່ໄຮ່ແຕ່ນາກະໄປຫວ່ານແຫກ່ອນທຸກຄົນເນາະ. ກະໄດ້ບໍ່ຫຼາຍ ເຫັນບໍ່ ຢູ່ໝູ່ບ້ານຂອງບ່າວລາເອັກນະ ປາແມ່ນໄດ້ບໍ່ຫຼາຍທຸກຄົນເອີຍເນາະ ໄດ້ໜ້ອຍເນາະ. ເຫັນບໍ່ ປານະ ໄດ້ແຕ່ໂຕສອງໂຕນີ້ແຫຼະເນາະ ບໍ່ໄດ້ຫຼາຍເລີຍ. ນີ້ ໃສ່ດັງແລະໄຟນະ. ອັນນັ້ນເດ້. ທຸກຄົນ ໂອ້ ຍັງບໍ່ທັນໄດ້ພາກັນກິນເຂົ້າເຊົ້າເນາະ ເວົ້າສຽງດັງບໍ່ໄດ້ເນາະ ຈົນຢາກສະຫຼົບເນາະ ກິນເຂົ້າເຊົ້າເນາະ. ກຳລັງຮຽນປັ້ນເຂົ້າ ກິນໂລດ. ນີ້ໆໆ ໂຕະນີ້ ໂຕະນີ້ ໂຕະເລີຍ. ກິນເຂົ້ານີ້ຍັງເຕັ້ນລຳວົງຢູ່. ໂຕະເລີຍ. ມາ ມາ ພີ່ນ້ອງ. ອໍ ສຸກເປັນທີ່ຮຽບຮ້ອຍແລ້ວເນາະ ຕອນນີ້ເນາະ. ມາ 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 ກິນເຂົ້ານຳກັນເດີ ທຸຍາ. ກິນເຂົ້ານຳກັນເດີ. ກິນເຂົ້າກັບປ້າເດີ. ນີ້ ຄັກໆເລີຍ ພ້ອມລູກໂດດ. ມາເດີ ມາເດີທຸກຄົນ. ສະຕິເດີ ເປັນຄົນວາງໃຫ້. ເຮົາໄດ້ກິນເຂົ້າທ່ຽງເນາະ. ສະຕິເປັນຄົນມາຫາປາ. ສະຕິເປັນຄົນຂວາງແຫເນາະ. ນີ້ທຸກຄົນ. ບັນຍາກາດຕອນທ່ຽງທຸກຄົນ ກິນຫຍັງກະແຊບເນາະ. ແຊບ. ມາແຕ່ໄຮ່ບໍ່ມີຫຍັງກິນ ກໍເລີຍໄປຫວ່ານແຫກ່ອນ. ປາລິນມາເນາະ ໂຄດແຊບທຸກຄົນ. ໂຕລະຄຳ ຄຳລະໂຕ. ໂຊດູປາບັກເປົ້າ. ປາເປົ້ານີ້ ຖ້າເປັນປາເປົ້ານ້ຳທະເລ ເປັນພິດເນາະທຸກຄົນ ແຕ່ວ່າປາເປົ້ານ້ຳຈືດກິນໄດ້ເນາະ. ແຊບໆເລີຍ. ໄດ້ລະ ໄດ້ລະ ມາກິນ. ຢູ່ໃຈ ເປັນຈັ່ງໃດ ແມ່ນ ມາແຕ່ໄຮ່ ມ່ວນບໍ່? ບໍ່ມ່ວນແຫຼະ ເມື່ອຍ ແບກຟືນນຳເນາະ ຮ້ອນກໍຮ້ອນ. ແຕ່ພື້ນໃສຂ້ອຍເປັນຄົນແບກເນາະ. ບໍ່ ເຈົ້າແບກເຄິ່ງໜຶ່ງ. ໂອ້ຍ ກໍແບ່ງກັນເດ້ ຄົນລະເຄິ່ງເນາະ. ຄົນລະເຄິ່ງກໍມື້ນີ້ແຫຼະ ຄົນລະເຄິ່ງ. ໂອ້ ແຕ່ຜ່ານມາກໍຊ່ວຍຢູ່. ບໍ່ໄດ້ຊ່ວຍ ເນາະ. ນີ້ລາວຊິປະຈານໄທບ້ານນອກ ບໍ່ແມ່ນເດີທຸກຄົນເດີ. ມີແຕ່ນັ່ງເບິ່ງແລ້ວກໍຍ່າງໄປກ່ອນ. ເຮົາຊິໄປໃສຕໍ່ບັດນີ້? ໃສ່ຕະຫຼາດຫວຽດເນາະທຸກຄົນ ເພາະວ່າເຮົາຊິໄລຟ໌ສົດຢູ່ເຮືອນສາວຕີຢູ່ພຸ້ນເນາະ ມີສອງສາວເນາະທຸກຄົນ. ໄປຊື້ຫຍັງຕະຫຼາດຫວຽດ? ໄປຊື້ຜູ້ບ່າວຫວຽດ ຊື້ຜູ້ບ່າວຫວຽດ. ສາວຕີຊິພາໄປເລາະຕະຫຼາດຫວຽດບໍ? ແມ່ນ. ໂອ້ ພາ FC ໄປເລາະຕະຫຼາດຫວຽດເນາະ. ແມ່ນ ແລ້ວກໍກິນໄຂ່ລູກ ແລ້ວກໍໄລຟ໌ສົດຢູ່ພຸ້ນແຫຼະເນາະທຸກຄົນ. ຝາກຕິດຕາມແດ່. ຝາກຕິດຕາມແດ່. ແມ່ນ. ເອົາ ຝາກເວົ້າແດ່ ມີຫຍັງຊິເວົ້າໃຫ້ FC ຄລິບນີ້? ຄລິບນີ້ກໍບໍ່ມີຫຍັງມາກມາຍເນາະທຸກຄົນ. ຖ່າຍວິຖີຊີວິດສາວຕີ ແລ້ວກໍໄວ້ໄທບ້ານນອກເນາະທຸກຄົນ. ຫາກິນໃຫ້ຢູ່ທີ່ຊີວິດ ເຮັດໄຮ່ເຮັດສວນເຮັດນາທຸກຄົນ. ບໍ່ມີນາເນາະທຸກຄົນ. ມີແຕ່ໄຮ່ບໍ? ແມ່ນ. ໃຜມັກຄລິບນີ້ກະກົດໄລກົດແຊເນາະທຸກຄົນ. ຂອບໃຈທີ່ຮັບຊົມຄລິບນີ້. ບາຍບາຍ.